ວມເອົາສິລິວັນໄຊ ລວມເອົາ ເພິ່ນກໍໄດ້ມາຕໍ່ຍອດ 100,000 ກີບ 100,000 ກີບ ຂໍອະນຸໂມທະນາເດີ ສິລິວັນໄຊ ມາລວມເອົາ ມາເປັນເຈົ້າພາບເຈົ້າສັດທາ ປາດຖະໜາສິ່ງໃດກໍໃຫ້ໄດ້ ໃຫ້ສົມດັ່ງມະໂນຫວັງເດີ ສິລິວັນເຮົາເດີ ທີ່ວ່າໂພຍໄພສັງຢ່າສູ່ມີມາຕ້ອງ ຂໍໃຫ້ເງິນທອງລົ້ນເຕັມຖົງລົ້ນໄຖ ຄວາມເຈັບໄຂ້ຂໍໃຫ້ເວັ້ນ ເວນຮ້າຍຢ່າສູ່ມີເດີ ບຸນຫົນທານເທື່ອນີ້ ຂໍໃຫ້ເປັນສັດທາແກ້ວບົວທອງຮອງນັງ ໃຫ້ສຳ ອອກເລີຍເວີຍ ອອກເລີຍ ມັນເລີຍ. ກອງບຸນເພິ່ນກະຢູ່ຫໍແຈກຈຸດນີ້ແຫຼະເນາະ ພີ່ນ້ອງເນາະ ເນາະ ກະຊິມີເຈັດກອງບໍ່ ຫຼືເກົ້າກອງນີ້ແຫຼະເນາະ ໜ້າຈະເປັນສອງ ສີ່ ຫົກ ຫົກກອງ ພີ່ນ້ອງເນາະ ຫົກກອງເນາະ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ອາໂລ. ກະຊິເປັນຂອບເຂດບໍລິເວນວັດນີ້ກໍບໍ່ໃຫຍ່ດອກພີ່ນ້ອງເນາະ ເນາະ. ເປັນງານປະຈຳປີພີ່ນ້ອງ ງານປະຈຳປີເດີເນາະ ຂອງວັດບ້ານຫ້ວຍນາສັງທອງເນາະ. ນີ້ຄືຂະບວນແຫ່ສາມໝູ່ບ້ານເລີຍເນາະ ສາມບ້ານເລີຍເນາະພີ່ນ້ອງເນາະ ມາແຫ່ນຳກັນເນາະ ມັນມີສອງຈຸ ຈຸບັ້ງໄຟ ແລະແມ່ນແຫ່ໄປໃນບ້ານເນາະ ມີທີມງານນີ້ແຫຼະແມ່ນແຫ່ສະເພາະອ້ອມວັດເນາະພີ່ນ້ອງເນາະ ແລະຈັ່ງນັ້ນເພິ່ນກໍຊິອອກໄປອີກເນາະ ເນາະ ປະມານຈັກໜ້ອຍເພິ່ນກໍຊິຍາວກັນອີກເນາະ. ເປັນມື້ແລງນີ້ທີ່ກໍມີການຄົບງັນເນາະ ບັນດາຫ້າງຮ້ານດ້ານໃນຕົວນີ້ເນາະ ແຕ່ວ່າຂ້າງນອກກໍມີພີ່ນ້ອງເນາະ ຂ້າງນອກກໍຊິມີເນາະ. ບໍ່ມີຫ່ວງໃດ ເຫຍື່ອເຕັມດີທຸກໜ່ວຍ ຄ້າຂາຍສິ່ງໃດໃຫ້ເຈົ້າລວຍ ແທງຫວຍໃຫ້ໄດ້.